ປເບິ່ງໂສມໜ້າ 30 ນາງສາວເນາະ ທີ່ວ່າໄດ້ເຂົ້າປະກວດນາງສັງຂານຫຼວງພະບາງ ພ.ສ. 2568 ເນື່ອງໃນໂອກາດປີໃໝ່ລາວ 2568 ຫຼືວ່າ 2025 ນີ້ເນາະ ທີ່ວ່າປີນີ້ປັງຊະເຫຼືອເກີນຢູ່ທີ່ແຂວງຫຼວງພະບາງເນາະ ເພາະມີເຖິງ 30 ນາງສາວທີ່ເຂົ້າຮ່ວມປະກວດ ແຕ່ລະຄົນບອກເລີຍ ງາມອີ່ຫຼີ ງາມສຸດຍອດກໍໄດ້ເນາະ. ປີນີ້ໜ້າຈະເປັນປີທີ່ມີນາງສາວງາມຫຼາຍຄົນທີ່ວ່າເຂົ້າຮ່ວມ ກໍຖ້າລຸ້ນເບິ່ງວ່າປີນີ້ຜູ້ໃດຈະໄດ້ມີວາສະໜາເນາະ ຈະໄດ້ເປັນນາງສັງຂານ ໄດ້ຂີ່ເສືອເດີປີນີ້ເນາະ ຫຼືວ່າພະຍັກຂະ ກໍຄືເສືອນັ້ນເອງ. ເພາະວ່າປີນີ້ກົງກັບວັນຈັນເນາະ ປີໃໝ່ລາວຈະຖືກຢູ່ວັນທີ 14 ເພາະວ່າປີໃໝ່ລາວເຮົາກໍມີເຖິງຮູບຂອງພະສາມຫົວນະ ແອດກໍບໍ່ຈື່ຊື່ເນາະ. ສ່ວນມື້ໜ້າແອດໄປສຶກສາຂໍ້ມູນລະອຽດຈະມາເລົ່າສູ່ກັນຟັງກັນລະກັນວ່າ ເຈັດນາງສາວ ກໍຄືຈະມີຜູ້ເກີດວັນຈັນ ວັນອັງຄານ ພຸດ ພະຫັດ ສຸກ ເສົາ ອາທິດເນາະ. ສ່ວນປີໃໝ່ປີນີ້ຖືກກັບວັນຈັນນະ ຈະຖືກກັບນາງໂຄລາຄະເທວີເນາະ ຈະເປັນຜູ້ທີ່ວ່າຂີ່ພະຍັກຂະ ຫຼືວ່າເສືອນະ. ດຽວໄປເບິ່ງປະຫວັດກັນໜ້ອຍໜຶ່ງກັນກ່ອນເນາະ ກໍຄືນາງສັງຂານປີນີ້ກໍຊື່ວ່າໂຄລາຄະເທວີເນາະ ນຸ່ງເຄື່ອງປະດັບດ້ວຍແກ້ວມຸກດາຫານ ກິນນ້ຳມັນເປັນອາຫານ ມືຂວາຖືງ່າວ ມືຊ້າຍຖືໄມ້ເທົ້າ ຂີ່ເສືອເປັນພາຫະນະ. ເຊິ່ງວ່າປີນີ້ເພິ່ນກໍມີການທຳນາຍວ່ານະ ຈະບົ່ງບອກເຖິງປີທີ່ມີຄວາມອຸດົມສົມບູນທາງດ້ານກະສິກຳ ແລະ ອາຫານການກິນ ແຕ່ກໍໃຫ້ຂໍ້ຄວນລະວັງກ່ຽວກັບສະພາບອາກາດ ແລະ ກະວັນອຸບາດຕ່າງໆເນາະ. ເຊິ່ງເພິ່ນກໍມີການທຳນາຍມາດັ່ງນີ້ເນາະ ເກນພິລຸນນະຊາດ ຝົນຈະຕົກຫຼາຍ ມີນາກຫຼິ້ນນ້ຳຫ້າໂຕ ເຮັດໃຫ້ຝົນຕົກ 600 ຮາ. ເກນທະລາທິຄຸນ ນ້ຳຈະໄຫຼ ຝົນຕົກຕະຫຼອດປີ ນາທັງສອງແບບຈະໄດ້ຜົນດີ ມີລົມພັດຕາມລະດູການ. ເກນທັນຍາຫານ ເຂົ້າຈະໄດ້ຜົນຫຼາຍ ປະຊາຊົນມີຄວາມສຸກ ທັນຍາຫານອຸດົມສົມບູນ. ພະລາມັດສະມັງສາຫານ ໝາກໄມ້ຈະດົກ ຊີ້ນປາອາຫານຈະອຸດົມສົມບູນ. ລຸກຄະຊາດ ໄມ້ເດື່ອເປັນພະເນາະ ຄົນທັງຫຼາຍຈະຢູ່ເຢັນເປັນສຸກ. ເກນກາລະໂຍກເນາະ ວັນພຸດເປັນວັນທຸງໄຊ ວັນສຸກເປັນອາທິບໍດີ ວັນເສົາເປັນອຸບາດ ວັນອາທິດເປັນໂລກວິນາດ. ຄວາມອຸດົມສົມບູນ ຝົນຈະຕົກຫຼາຍ ທັນຍາຫານ ແລະ ໝາກໄມ້ຈະອຸດົມສົມບູນ ແລະ ປະຊາຊົນຈະມີຄວາມສຸກ. ສະພາບອາກາດຈະມີຝົນຕົກຕະຫຼອດປີ ມີລົມພັດຕາມລະດູການ. ເກນກາລະໂຍກນະ ໃຫ້ສັງເກດກ່ຽວກັບວັນຕ່າງໆນະ ທີ່ມີຜົນກະທົບຕໍ່ເຫດການຕ່າງໆ. ອັນນັ້ນກໍເປັນບົດຫຍໍ້ເນາະ ທີ່ວ່າເພິ່ນມີການທຳນາຍມາກ່ຽວກັບວັນປີໃໝ່ປີນີ້ເນາະ ມື້ທຳອິດກໍຄືວັນທີ 14 ເມສາເນາະ ຈະກົງກັບວັນຈັນ ຈະຖືກກັບວັນຂອງນາງໂຄລາຄະເທວີ ວັນຈັນນັ້ນເອງ ກົງກັບວັນຈັນເນາະ. ສ່ວນວ່າຂໍ້ມູນລະອຽດ ແອດຈະມີການລາຍງານໃຫ້ຕື່ມຄືກັນ. ດຽວເຮົາໄປປິດທ້າຍກັບ 30 ນາງສາວເນາະ ທີ່ວ່າໄດ້ເຂົ້າປະກວດນາງສັງຂານແຂວງຫຼວງພະບາງປະຈຳປີ 2568 ມີດັ່ງນີ້ເນາະ. ໄປເລີ່ມຕົ້ນກັນທີ່ໝາຍເລກ 1 ກັນເລີຍເນາະ ນາງປາດຖະໜາ ມະນີວັນ ອາຍຸ 16 ປີ ນ້ຳໜັກ 58 ກິໂລກຣາມ ສ່ວນສູງ 170 ຊັງຕີແມັດ ບ້ານຢູ່ປັດຈຸບັນບ້ານດອນໄມ້ ສັງກັດຢູ່ ມສ ສັນຕິພາບ. ຄົນທີສອງ ເປັນນາງແວວມະນີ ໂພນສະຫວ່າງ ອາຍຸ 15 ປີ ນ້ຳໜັກ 46 ກິໂລກຣາມ ສ່ວນສູງ 160 ຊັງຕີແມັດ ຢູ່ບ້ານພິກໃຫຍ່ ສັງກັດຢູ່ ມສ ສາທິດ. ຄົນທີສາມ ເປັນນາງສາຍຟ້າ ລາດຕະກຸນສັກນະ ອາຍຸ 16 ປີ ນ້ຳໜັກ 52 ກິໂລກຣາມ ສ່ວນສູງ 172 ຊັງຕີແມັດ ຢູ່ບ້ານຄົກມັນ ຈາກ ມສ ສັນຕິພາບ. ສາມຄົນທຳອິດກໍຖືວ່າງາມລະມຸນລະມໍກັນຊະເຫຼືອເກີນເນາະ. ໄປເບິ່ງຄົນທີສີ່ກັນນະ. ຄົນທີສີ່ເປັນນາງສຸພານັດ ບົວລະພັນ ອາຍຸ 16 ປີ ນ້ຳໜັກ 45 ກິໂລກຣາມ ສ່ວນສູງ 165 ຊັງຕີແມັດ ປັດຈຸບັນຢູ່ບ້ານຜາໂຄມ ຈາກ ມສ ສັນຕິພາບ ກໍຖືວ່າງາມລະມຸນລະມໍເຊັ່ນດຽວກັນເນາະ. ໄປເບິ່ງຄົນທີຫ້າກັນແດ່ ເປັນນາງພິມທອງ ພັດສະວົງ ອາຍຸ 19 ປີ ນ້ຳໜັກ 45 ກິໂລກຣາມ ສ່ວນສູງ 158 ຊັງຕີແມັດ ຢູ່ບ້ານຂົວທີໜຶ່ງເນາະ ຈາກ ມ ສຸພານຸວົງ ກໍຖືວ່າໜ້າຮັກອີ່ຫຼີເນາະ ໜ້າຮັກມີສະເໜ່ກໍແລ້ວກັນເນາະ ເບີຫ້າເນາະ. ໄປເບິ່ງເບີຫົກກັນນະ ເປັນນາງສຸພິນດາ ໄຊຍະສິດ ອາຍຸ 18 ປີ ນ້ຳໜັກ 48 ກິໂລກຣາມ ສ່ວນສູງ 162 ຊັງຕີແມັດ ຈາກບ້ານນາສຳພັນ ສັງກັດຢູ່ຮ້ານອາຫານລິດໂທລາວນະ ກໍຄືໜ້າອົມຍິ້ມກັນຢູ່ ໜ້າຕາດວງຕາມັນຕາໂລ້ຊະເຫຼືອເກີນເນາະ ຕາຮັກອີກແບບໜຶ່ງເນາະ. ໄປເບິ່ງຄົນທີເຈັດກັນແດ່ ຄົນທີ່ຖືກໃຈຫຼາຍໆຄົນເນາະ ຕາມຄອມເມັນ ງາມຫຼາຍ ງາມອີ່ຫຼີເນາະ ຜູ້ນີ້ເນາະ ກໍເປັນນາງວິລາລັກ ຈະເລີນຜົນ ອາຍຸ 17 ປີ ນ້ຳໜັກ 43 ກິໂລກຣາມ ສ່ວນສູງ 160 ຊັງຕີແມັດ ຈາກບ້ານມຽງໃໝ່ ຈາກໂຮງຮຽນ ມສ ສັນຕິພາບນະ ກໍຖືວ່າຍັງນ້ອຍນະ ອະນາຄົດຍາວໄກ ຮອຍຍິ້ມດູແລ້ວກໍມີສະເໜ່ເຫຼືອເກີນ ປະມານນີ້ນະ ໜ້າຕາຄ້າຍໆກັບລຸງຊອດເນາະ ລາວແລນມາກ ປະມານນີ້ນະ. ດຽວໄປເບິ່ງຄົນທີແປດກັນແດ່ ເປັນນາງວິໄລບອນ ພົມມະຈັກ ອາຍຸ 18 ປີ 49 ກິໂລກຣາມ ສ່ວນສູງ 158 ຊັງຕີແມັດ ຈາກບ້ານຫາດຮຽມ ຈາກໂຮງຮຽນ ມ.ປາຍ ພັນຫຼວງນະ ກໍຖືວ່າຮອຍຍິ້ມເນາະ ມີສະເໜ່ ດວງຕາຄົມຊະເຫຼືອເກີນເນາະ. ໄປເບິ່ງໝາຍເລກທີເກົ້າ ເປັນນາງເພັດສະດີດາ ດວງສະຫວັດ ອາຍຸ 18 ປີ ນ້ຳໜັກ 42 ກິໂລກຣາມ ສ່ວນສູງ 163 ຊັງຕີແມັດ ຈາກບ້ານນາວຽງຄຳ ຈາກໂຮງຮຽນ ມສ ປອງຄຳ ກໍຖືວ່າໜ້າທັງດັງພົມເນາະ ຜູ້ນີ້ເນາະ ງາມອີກຄົນໜຶ່ງເນາະ. ໄປເບິ່ງຄົນທີ 10 ເນາະ ເປັນນາງໄພລິນ ຫົງສາຄອນ ອາຍຸ 17 ປີ ນ້ຳໜັກ 60 ກິໂລກຣາມ ສ່ວນສູງ 172 ຊັງຕີແມັດ ຈາກບ້ານປອງຄຳ ສັງກັດຢູ່ ມສ ປອງຄຳ ກໍຖືວ່າເປັນອີກຄົນໜຶ່ງໜ້າຕາດີເນາະ ຫຸ່ນດີ ຜິວພັນດີ. ໄປເບິ່ງຄົນທີ 11 ເນາະ ເປັນນາງພອນທິດາ ວົງສາ ອາຍຸ 16 ປີ 45 ກິໂລກຣາມ 160 ຊັງຕີແມັດ ຈາກບ້ານພັນຫຼວງ ຈາກ ມສ ປະຊາທິປະໄຕ ຮອຍຍິ້ມມີສະເໜ່ ອົມຍິ້ມຕະຫຼອດເວລານະ. ໄປເບິ່ງຄົນທີ 12 ກັນນະ ເປັນນາງພັດທະນາ ດວງວິໄລແກ້ວນະ ອາຍຸ 17 ປີ ນ້ຳໜັກ 52 ກິໂລກຣາມ ສ່ວນສູງ 158 ຊັງຕີແມັດ ຈາກບ້ານໂພນສະອາດ ສັງກັດຢູ່ ມສ ປອງຄຳນະ ກໍຖືວ່າຕາຄົມເນາະ ຜູ້ນີ້ເນາະ ຕາຄົມ ຕາຄົມ ບໍ່ແມ່ນຕາມົນເດີ ຕາຄົມເດີ. ໄປເບິ່ງໝາຍເລກທີ 13 ກັນນະ ເປັນນາງນ້ຳຟ້າ ໂຊກມີໄຊ ອາຍຸ 17 ປີ ນ້ຳໜັກ 50 ກິໂລກຣາມ ສ່ວນສູງ 170 ຊັງຕີແມັດ ຈາກບ້ານໂພນແພງ ຈາກ ມສ ຊິນຮວານະ ໜ້າຕາດັງຄົມເນາະ. ຕໍ່ດ້ວຍໝາຍເລກທີ 14 ເປັນນາງສອນນະພາ ຜາສຸກ ອາຍຸ 16 ປີ ນ້ຳໜັກ 45 ກິໂລກຣາມ ສ່ວນສູງ 158 ຊັງຕີແມັດ ຈາກບ້ານນະໂມເນາະ ຈາກ ມສ ປະຊາທິປະໄຕນະ ກໍຖືວ່າຮອຍຍິ້ມມີສະເໜ່ດັງຄົມນະ. ຕໍ່ດ້ວຍໝາຍເລກທີ 15 ເປັນນາງບົວສີ ວົງສອນເພັດນະ ອາຍຸ 18 ປີ ນ້ຳໜັກ 48 ກິໂລກຣາມ 156 ຊັງຕີແມັດ ປັດຈຸບັນຢູ່ບ້ານສັງຄະໂລກ ຈາກ ມສ ບ້ານຄອຍນະ ກໍຖືວ່າງາມເນາະ ງາມອີກຜູ້ໜຶ່ງເນາະ ບໍ່ຢາກຈະພັນນະນາ. ຕໍ່ດ້ວຍໝາຍເລກທີ 16 ເປັນນາງເພັດມະນີ ຫົງວິໄລ ອາຍຸ 17 ປີ 46 ກິໂລກຣາມ 163 ຊັງຕີແມັດ ຈາກບ້ານຄອຍ ຈາກໂຮງຮຽນ ມ.ຕົ້ນ ບ້ານຄອຍນະ ກໍຖືວ່າອີກຜູ້ໜຶ່ງຍິ້ມງາມນະ ຜູ້ນີ້ນະ. ຕໍ່ດ້ວຍໝາຍເລກທີ 17 ເປັນນາງສຸພາພອນ ພັດສະວົງ ອາຍຸ 18 ປີ 50 ກິໂລກຣາມ 165 ຊັງຕີແມັດ ຈາກບ້ານຂົວທີໜຶ່ງນະ ຈາກ ມສ ສາທິດ ກະຮອຍຍິ້ມມີສະເໜ່ເຫຼືອເກີນອີກຜູ້ໜຶ່ງເນາະ. ຕໍ່ດ້ວຍໝາຍເລກທີ 18 ເປັນນາງມະນີວັນ ພັນທະວົງ ອາຍຸ 17 ປີ 46 ກິໂລກຣາມ 162 ຊັງຕີແມັດ ຈາກບ້ານປົງຫວ້ານ ຈາກໂຮງຮຽນ ມ.ຕົ້ນ ບ້ານຄອຍ ກໍຖືວ່າເປັນອີກຜູ້ໜຶ່ງທີ່ດັງຄົມເນາະ. ຕໍ່ດ້ວຍໝາຍເລກທີ 19 ເປັນນາງນິດດາວັນ ບັນດາວົງ ອາຍຸ 17 ປີ 46 ກິໂລກຣາມ 160 ຊັງຕີແມັດ ຈາກບ້ານປົງຫວ້ານ ຈາກໂຮງຮຽນ ມສ SOS ນະ ກໍເປັນຜູ້ໜຶ່ງຍິ້ມມີສະເໜ່ເນາະ ແກ້ມປ່ອງເນາະ ແກ້ມແບບໜ້າຍິກໜ້າຊັງຊະເຫຼືອເກີນເນາະ. ຕໍ່ດ້ວຍນາງເອກງາມອີ່ຫຼີຜູ້ນີ້ ຖືກໃຈຫຼາຍຄົນເນາະ ກໍເປັນເບີ 20 ເນາະ ເປັນນາງສຸກດາວັນ ອິນເຊຍຊຽງໃໝ່ ອາຍຸ 17 ປີ 48 ກິໂລກຣາມ 165 ຊັງຕີແມັດ ຈາກບ້ານຫາດຮຽມ ຈາກ ມສ ສັນຕິພາບ. ຜູ້ນີ້ແມ່ນງາມອີ່ຫຼີເນາະ ຖືກໃຈຫຼາຍໆຄົນເນາະ ຍິ້ມແລ້ວມີສະເໜ່ ໜ້າຄົມ ຕາມົນ ດັງຄົມ ຄ້າຍໆກັບລູກຊອດເນາະ ເປັນຄໍເລັກຊັນຂອງຊາວຫຼວງພະບາງໃນໜ້າຕາຄືໆກັບຫຼວງພະບາງເດ້ເນາະ. ຕໍ່ດ້ວຍເບີ 21 ກໍເປັນຂວັນໃຈຫຼາຍໆຄົນອີກຜູ້ໜຶ່ງເນາະ ງາມອີ່ຫຼີຜູ້ນີ້ເນາະ ເປັນນາງເອມບິກາ ອຸດົມສຸກ ອາຍຸ 16 ປີ 45 ກິໂລກຣາມ 160 ຊັງຕີແມັດ ຈາກບ້ານປ່ອງຄຳ ມສ ປະຊາທິປະໄຕ ຄ້າຍໆກັບລູກຊອດເນາະ ຜູ້ນີ້ຫຸ່ນດີ ໜ້າຕາດີ ໜ້າທັງດັງຄົມ ຍິ້ມງາມເນາະ ເອົາໄປເຕັມໆກັນເລີຍເນາະ. ຕໍ່ດ້ວຍໝາຍເລກທີ 22 ເປັນນາງທິບດາວັນ ວິໄລວັນ ອາຍຸ 17 ປີ 45 ກິໂລກຣາມ 158 ຊັງຕີແມັດ ຈາກບ້ານດອນເກົ່າ ມສ ປ່ອງຄຳນະ ຍິ້ມງາມ ແກ້ມປ່ອງເນາະ ຜູ້ນີ້ເນາະ. ໜ້າຕາດີນະ. ຕໍ່ດ້ວຍໝາຍເລກທີ 23 ແມ່ນາງດອກແກ້ວ ພິມມະສອນ ອາຍຸ 16 ປີ 50 ກິໂລກຣາມ 163 ຊັງຕີແມັດ ຈາກບ້ານໂພສີ ຈາກໂຮງຮຽນ ມສ ເຊັນຮວານະ ກໍເປັນອີກຜູ້ໜຶ່ງທີ່ຍິ້ມງາມ ໜ້າທັງດັງຄົມ. ຕໍ່ດ້ວຍໝາຍເລກທີ 24 ເປັນນາງເມັດມະນີ ຈັນທະພອນ ອາຍຸ 17 ປີ 45 ກິໂລກຣາມ 158 ຊັງຕີແມັດ ຈາກບ້ານພະບາດໃຕ້ ມສ ປອງຄຳ ຍິ້ມງາມອີກຜູ້ໜຶ່ງເນາະ ໜ້າຄົມ ຕາຄົມນະ. ຕໍ່ດ້ວຍເບີ 25 ເປັນນາງພຸດສະນີ ອິນທະວົງນະ ອາຍຸ 17 ປີ 54 ກິໂລກຣາມ 160 ຊັງຕີແມັດ ຈາກບ້ານຜາສຸກ ຈາກໂຮງຮຽນ ມ.ປາຍ ພັນຫຼວງນະ ກໍຖືວ່າຄິ້ວງາມ ໜ້າຄົມ ໜ້າທັງດັງຄົມ. ເບີ 26 ເປັນນາງມະນີວັນ ໄຊອຸດົມ ອາຍຸ 16 ປີ 50 ກິໂລກຣາມ 161 ຊັງຕີແມັດ ຈາກບ້ານຂົວທີ 1 ຈາກໂຮງຮຽນ ມສ ປອງຄຳ ຄິ້ວງາມເນາະຜູ້ນີ້ເນາະ ໜ້າຕາດີ ແລະຕານະ ສ່ວນຕາເນາະ ໜ້າຕາຄົມອີ່ຫຼີເນາະ. ຕໍ່ດ້ວຍເບີ 21 ເປັນນາງວາສະໜາ ບົວທອງ ອາຍຸ 18 ປີ 42 ກິໂລກຣາມ 156 ຊັງຕີແມັດ ຈາກບ້ານພັນຫຼວງ ມສ ສາທິດ ສາຍຕາຫວານອີ່ຫຼີເນາະ ຫວານແຫວວເນາະ. ຕໍ່ດ້ວຍເບີ 28 ເປັນນາງນ້ຳເພັດ ອິນທະປັນຍາ ອາຍຸ 16 ປີ 46 ກິໂລກຣາມ 171 ຊັງຕີແມັດ ຈາກບ້ານພັນຫຼວງ ຈາກໂຮງຮຽນ ມ.ປາຍ ພັນຫຼວງນະ ຍິ້ມງາມເນາະຜູ້ນີ້ນະ ຕາກໍມີສະເໜ່ເນາະ. ຕໍ່ດ້ວຍເບີທີ 29 ເປັນນາງຕຸກຕາ ສີປະເສີດ ອາຍຸ 17 ປີ 13 ກິໂລກຣາມ 168 ຊັງຕີແມັດ ຈາກບ້ານປົງວານ ຈາກໂຮງຮຽນ ມ.ຕົ້ນ ບ້ານຄອຍນະ ກະຍິ້ມງາມເນາະຜູ້ນີ້ນະ ຍິ້ມງາມ ມີສະເໜ່ນະ. ຕໍ່ດ້ວຍຄົນທີ 30 ຄົນສຸດທ້າຍ ເປັນນາງສຸພາດາ ລາຊະພົນ ອາຍຸ 15 ປີ ນ້ຳໜັກ 45 ກິໂລກຣາມ 163 ຊັງຕີແມັດ ຈາກບ້ານຜາສຸກ ຈາກໂຮງຮຽນ ມ.ຕົ້ນ ຊິນຮວານະ ດັງຄົມ ໜ້າຕາດີເນາະຜູ້ນີ້ນະ. ນີ້ກໍເປັນ 30 ນາງສາວຜູ້ທີ່ວ່າເຂົ້າຮ່ວມປະກວດນາງສັງຂານຫຼວງພະບາງ ປະຈຳປີ ພ.ສ. 2568 ຫຼືວ່າ ຄ.ສ. 2005 ນີ້ເອງນະ. ກໍຖືວ່າເພິ່ນຈະມີການແຂ່ງຂັນໃນຮອບຕັດສິນ ຮອບຕັດເຊືອກເນາະ ຮອບລຸ້ນວ່າຜູ້ໃດຈະເປັນນາງສັງຂານ ຄາດວ່າຈະເປັນວັນທີ 9 ເນາະ 9 ເມສານະ. ແອດຊອກຂໍ້ມູນບໍ່ເຫັນເທື່ອວ່າເພິ່ນຈະຈັດໃນມື້ໃດ ແອດກໍຄາດໄປມົ້ວໆ ຈະເປັນວັນທີ 9 ເນາະ ເພາະວ່າວັນທີ 10 ຈະມີການກຽມຕົວແລ້ວກໍຊ້ອມໃຫຍ່ນະ ປະມານນັ້ນນະ. ກ່ອນຈາກໄປກໍຂໍຂອບໃຈຮູບຈາກທາງດ້ານສິນຊັບເມືອງເໜືອເນາະ SSMI ເນາະ ທີ່ວ່າທາງແອດກໍໄດ້ເອົາຮູບມາປະກອບມາບັນຍາຍກັນແລ້ວກັນເນາະ. ຂໍຂອບໃຈເພຈຈາກຫຼວງພະບາງນິວສ໌ເນາະ ກໍຂໍຂອບໃຈທາງເພຈກິ່ງຄູນ ເຈົ້າຂອງແບຣນນາງງາມຫຼວງພະບາງເພຈຫຼັກ ຮູບຈາກຫຼາຍໆທ່ານເນາະ ຈາກນາງງາມກັນເດ້ເນາະ ແອດທີ່ເອົາມາປະກອບໃສ່ນຳກັນ.